ຄັນຜູ້ໃດບອກວ່າຢາດນ້ຳບໍ່ມີໃນສາສະໜາ ຜິດ. ເພາະມີ ແຕ່ບໍ່ໄດ້ເຮັດຄືເຮົາ ບໍ່ໄດ້ຊື່ຄືເຮົາ. ແທ້ທີ່ຈິງແລ້ວການຢາດນ້ຳ ເຈົ້າຈະເຮັດຫຼືບໍ່ເຮັດກໍໄດ້ ແຕ່ຕ້ອງເຂົ້າໃຈວ່າເຮັດນີ້ນະເພື່ອຫຍັງ? ເພື່ອອຸທິດແມ່ນບໍ່? ຄັນເຈົ້າຢາກອຸທິດນີ້ ເຈົ້າຕ້ອງບອກລູກບໍ ຄັນວ່າເປັນລູກອະ ຫຼານບໍ ຄັນວ່າເປັນຫຼານກໍແລ້ວແຕ່ເນາະ ຂ້ອຍຂໍອຸທິດສ່ວນບຸນໃຫ້ເຈົ້າເດີ ຫຼືໃຫ້ພວກເຈົ້າເດີ ຂໍພວກເຈົ້າຈົ່ງມີສ່ວນຮ່ວມໃນບຸນຂ້ອຍ ບອກໃຫ້ເຂົາຮູ້ນັ້ນແຫຼະ ເອີ້ນວ່າອຸທິດ. ບາງຄົນຄັນໄດ້ນ້ຳຢາດ ຢາດລົງນີ້ ປາດ ຄືວ່າຄັກຫຼາຍ ຄຶດຮອດພໍ່ຮອດແມ່ໄດ້ໝົດ ພີ່ນ້ອງປ້ອງປາຍລະລຶກຊື່ໄດ້ໝົດເລີຍ. ຈຳເປັນ ຄົນນີ້ຈຳເປັນຕ້ອງມີນ້ຳຢາດ ແຕ່ບາງຄົນຂ້ອຍບໍ່ຈຳເປັນຕ້ອງມີນ້ຳຢາດ ຂ້ອຍນຶກເຖິງໄດ້ ຂໍອຸທິດບຸນໃຫ້ຜູ້ນີ້ເດີ ໃຫ້ຜູ້ນັ້ນເດີ ອັນນີ້ກໍບໍ່ຈຳເປັນຕ້ອງມີນ້ຳຢາດ. ແຕ່ບາງຄົນນີ້ຍຶດກັບນ້ຳຢາດໂພດ ໄປກັບລູກສາວກັບລູກເຂີຍ ເພິ່ນກໍຍົກນ້ຳດື່ມຂຶ້ນໄປກໍຫຼາຍແກັດຢູ່ເດ້. ໄປ ອາຈານ ໃຫ້ພອນໄດ້ ເພາະຂ້ານ້ອຍຊິຢາດນ້ຳ. ຢາດກໍຢາດ ໄປເອົານ້ຳຢາດມາ ກູບອກແລ້ວ ໃຫ້ເອົາມາແຕ່ເຮືອນກໍບໍ່ເອົາມາ ເພິ່ນວ່າ. ເພິ່ນຮ້າຍລູກເຂີຍເພິ່ນ ລູກເຂີຍໄປຈັບຖ້ວຍມາ ຂໍຄືນເດີອາຈານ ຂວດໜຶ່ງ ເຮັດນ້ຳຢາດ ເພິ່ນວ່າ. ອັນເພິ່ນຖວາຍສົງໄປແລ້ວ ເພິ່ນຍັງໄປຂໍນ້ຳຢາດນັ້ນຄືນມາຢາດນະ ດຽວນີ້ນະແມ່ອອກ. ອັນນີ້ຍຶດໂພດ ອັນນີ້ຍຶດແບບບໍ່ເຂົ້າໃຈ. ຄັນວ່າບໍ່ມີກໍບໍ່ເປັນຫຍັງ ມີຊິຢາດກໍຢາດ. ພວກເຮົາຄືກັນເດ້ ເຮົາກໍຈະສູ່ໄປຕຳໜິກັນວ່າ ເຈົ້າຢາດແລ້ວເຈົ້າເຮັດບໍ່ຖືກ ຂ້ອຍບໍ່ຢາດແລ້ວຂ້ອຍຖືກ ຫຼືວ່າຂ້ອຍຢາດຈັ່ງຖືກ ເຈົ້າບໍ່ຢາດບໍ່ຖືກ ບໍ່ແມ່ນຈັ່ງຊັ້ນ. ຈຸດປະສົງຂອງການອຸທິດຄືນ້ອມໃຈໃຫ້ໄດ້. ເອົ້າ ໃນເມື່ອເຂົາມີນ້ຳຢາດແລ້ວໃຈເຂົານ້ອມໄດ້ ເຈົ້າຊິບໍ່ໃຫ້ເຂົາເຮັດຈັ່ງໃດ? ຈຸດປະສົງເຂົາຄືຢາກນ້ອມໃຈຫາພີ່ນ້ອງເຂົາ ໃຫ້ເຂົາເຮັດໄປ. ແຕ່ຢ່າເຖິງຂັ້ນກັບວ່າບໍ່ມີບໍ່ໄດ້ຫັ້ນ ເຮົາກໍຊີ້ແຈງໃຫ້ເຂົາເຂົ້າໃຈແບບນັ້ນ. ພໍເຂົ້າໃຈບໍ່? ສະແດງວ່າພວກຈະຢາດຫຼືບໍ່ຢາດກໍຕາມ ຄັນພວກອຸທິດ ພີ່ນ້ອງມີໂອກາດໄດ້. ຄັນພວກຢາດກໍຢາດໄປຊື່ໆ ຄູບາອາຈານກໍສວດ ພວກກໍຢາດໄປຊິ ບໍ່ໄດ້ອຸທົງອຸທິດອີ່ຫຍັງເລີຍ ມັນກໍບໍ່ຮອດ. ກໍຢູ່ທີ່ເຈດຕະນາຂອງເຮົາອຸທິດ ແລ້ວກໍເປັ່ງຄຳເວົ້າອອກໄປ. ຄົນເຮົາເຂົ້າໃຈການຢາດນ້ຳຜິດດຽວນີ້. ສະໄໝພຸດທະການເພິ່ນບໍ່ຢາດນ້ຳແບບນີ້ ເພິ່ນຈະເອົານ້ຳໄປຢາດລົງມືຜູ້ຮັບທານ. ສົມມຸດແມ່ອອກມີນີ້ນະ ຢາກຖວາຍທານອາດຕະມາ ລາວກະເອົາຂອງມາຖວາຍທານປຶບ ກໍມາຢາດນ້ຳລົງໃສ່ມືອາດຕະມາ. ແບບນີ້ເອີ້ນວ່າຢາດນ້ຳສະໄໝກ່ອນ. ເພື່ອສື່ເຖິງຫຍັງ? ສື່ເຖິງວ່າຂ້ານ້ອຍສະຫຼະແລ້ວ ຂ້ານ້ອຍບໍ່ເອົາຄືນເດ້ ບໍ່ແມ່ນຂອງຂ້ານ້ອຍແລ້ວ. ເພື່ອໃຫ້ສື່ໃຫ້ເຖິງໃຈວ່າສະຫຼະໄດ້ພົ້ນ. ຄັນຜູ້ໃດບອກວ່າຢາດນ້ຳບໍ່ມີໃນສາສະໜາ ຜິດ. ເພາະມີ ແຕ່ບໍ່ໄດ້ເຮັດຄືເຮົາ ບໍ່ໄດ້ຊື່ຄືເຮົາ. ຄັນບອກວ່າຢາດນ້ຳນີ້ມີໃນສາສະໜາ ເຮັດແບບນີ້ກໍຍັງບໍ່ຖືກ. ເພາະວ່າຢາດນ້ຳປັດຈຸບັນເຈົ້າຢາກຈະອຸທິດ ມັນລະບໍ່ຕົງກັບອັນໃນເຂົາເຮັດມາແຕ່ກ່ອນ. ແມ້ແຕ່ພະໂພທິສັດນະ ພະພຸດທະເຈົ້າຕັດໄວ້ໃນຈະລິຍາປິດົກ ເພິ່ນກໍບອກວ່າເມື່ອຄັ້ງກ່ອນຫັ້ນນະ ເພິ່ນໄດ້ໃຫ້ທານແລ້ວ ເພິ່ນຢາດນ້ຳລົງໃນມືຜູ້ຮັບທານ. ໃນຈະລິຍາປິດົກເດ້ ພະພຸດທະເຈົ້າຕັດເອງເດ້. ຊັ້ນເນາະ ພະເຈົ້າພິມພິສານກໍເລີຍເຮັດນຳ ຕອນຖວາຍທີ່ດິນ ເຫັນບໍ່? ວັດເວລຸວັນ ຢາດນ້ຳລົງໃນມືພະພຸດທະເຈົ້າຫັ້ນເນາະ. ອັນນີ້ເຂົ້າໃຈເນາະ. ບາດນີ້ນີ້ມັນມີຄຳວິຈານ ຄຳອະທິບາຍໃນບໍລິບົດນັ້ນນະ ວ່າພະເຈົ້າພິມພິສານຢາດນ້ຳລົງໃສ່ມືພະພຸດທະເຈົ້າແລ້ວ ຂອງເກີດຂຶ້ນແກ່ພວກເຜດທັງຫຼາຍທີ່ມາລໍສ່ວນບຸນນັ້ນ. ຄົນເຮົາກໍເລີຍໄປປັກໃຈຢູ່ທີ່ວ່າ ເຫັນບໍ່ ພະເຈົ້າພິມພິສານຢາດນ້ຳລົງມັນຈັ່ງໄດ້ ຊີ້ນະ. ກໍເລີຍໄປປັກໃຈຢູ່ຕົວນັ້ນ ກໍເລີຍລືມວ່າ ໂອ້ ມີການອຸທິດແລ້ວເຂົາອະນຸໂມທະນາ ກໍເລີຍລືມຈຸດປະສົງຕົວນັ້ນ. ຄົນລາວເຊື່ອວ່າແມ່ທໍລະນີ ແມ່ທໍລະນີ ຄວາມຈິງແລ້ວຄືພູມມະເທວະດາເນາະ. ມັນມີແບບນີ້ພ້ອມເດ້ ເວລາເຂົາອຸທິດສ່ວນກຸສົນ ເຂົາເວົ້າແບບນີ້ວ່າ ຂໍອຸທິດບຸນນີ້ໃຫ້ພີ່ນ້ອງຂ້ອຍຜູ້ນີ້ຜູ້ນັ້ນເດີ ຄັນຮູ້ແລ້ວອະນຸໂມທະນາເດີ. ຄັນວ່າຍັງບໍ່ຮູ້ ຂໍໃຫ້ເທວະດາທັງຫຼາຍຈົ່ງນຳຂ່າວນີ້ໄປບອກໃຫ້ເຂົາຮູ້ ໃຫ້ເຂົາອະນຸໂມທະນານຳຂ້ອຍເດີ. ແລ້ວກໍບໍ່ຈຳເປັນຕ້ອງໄປຢາດລົງຫັ້ນນະ. ແຕ່ວ່າຢາດລົງຜິດບໍ່? ບໍ່ຜິດ. ຢູ່ທີ່ຄຳເວົ້ານັ້ນເຈົ້າຝາກຕໍ່ ຈັ່ງຊີ້ນະ. ເຂົາກໍເລີຍຄິດແນວນັ້ນຊື່ໆ.